ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ທີ 3. ຂໍ້ທີ 3 ນີ້ເຂົາຈະບອກວ່າ ເອເລັກໂຕຣນຢູ່ລະຫວ່າງແຜ່ນໂລຫະບາງຄູ່ຂະໜານ ດ້ວຍໄລຍະຫ່າງ 1 ຊັງຕີແມັດ ມີຜົນລົບລະດັບໄຟຟ້າ 100 ໂວນ. ກຳນົດໃຫ້ເອເລັກໂຕຣນມີໄຟຟ້າບັນຈຸກໍຄື 1.6 ຄູນ 10 ກຳລັງລົບ 19 ກູລົງ ແລະ ມວນສານຂອງເອເລັກໂຕຣນເທົ່າກັບ 9 ຄູນ 10 ກຳລັງລົບ 31 ກິໂລກຣາມ. ຈົ່ງຊອກຫາຂໍ້ ກ ຄວາມເຂັ້ມທົ່ງໄຟຟ້າ ແລະ ຂໍ້ ຂ ໄຂ່ ແມ່ນຊອກຫາຄວາມເລັ່ງຂອງການເຄື່ອນທີ່ໄຟຟ້າບັນຈຸຢູ່ໃນນີ້. ສຳລັບຂໍ້ນີ້ກໍງ່າຍໆ ກໍຈະຄືກັນກັບຂໍ້ທີ 1 ຫຼືວ່າຄ້າຍໆຄືຢູ່ໃນຂໍ້ນັ້ນ. ເຮົາຈະມີຢູ່ວ່າ ຢູ່ໃນນີ້ເຮົາກໍຈະມີ D ຂອງເຮົາເທົ່າກັບ 1 ຊັງຕີແມັດ ຫຼືຈະເທົ່າກັບ 10 ກຳລັງລົບ 2 ແມັດຢູ່ໃນນີ້. ໂດຍທີ່ເຮົາມີ U ເທົ່າກັບ 100 ໂວນ, ເອເລັກໂຕຣນ ຫຼືວ່າໄຟຟ້າບັນຈຸເອເລັກໂຕຣນເທົ່າກັບ 1.6 ຄູນ 10 ກຳລັງລົບ 19 ກູລົງ ແລະກໍມວນສານຂອງເອເລັກໂຕຣນຈະເທົ່າກັບ 9 ຄູນ 10 ກຳລັງ 31 ແຕ່ຕ້ອງເປັນຄ່າລົບຢູ່ໃນນີ້ ກິໂລກຣາມ. ເຂົາບອກວ່າຄວາມເຂັ້ມທົ່ງໄຟຟ້າຕົວນີ້ເທົ່າກັບເທົ່າໃດ ແລະ ອັດຕາເລັ່ງຕົວນີ້ເທົ່າກັບເທົ່າໃດຢູ່ໃນກໍລະນີນີ້. ສຳລັບຢູ່ໃນຄວາມເຂັ້ມທົ່ງໄຟຟ້າ ເຮົາກໍຈະມີສູດ ປົກກະຕິແລ້ວຄວາມເຂັ້ມທົ່ງໄຟຟ້າກໍຈະເທົ່າກັບຜົນລົບລະດັບໄຟຟ້າຫານໃຫ້ໄລຍະຫ່າງລະຫວ່າງແຜ່ນໂລຫະທັງສອງ ກໍຈະເທົ່າກັບວ່າ 100 ຫານໃຫ້ 10 ກຳລັງລົບ 2 ກໍຈະເທົ່າກັບ 10 ກຳລັງ 4 ຢູ່ໃນນີ້ກໍຄືໂວນຕໍ່ແມັດຢູ່ໃນກໍລະນີນີ້. ແລະ ຖ້າຕ້ອງການຊອກຫາອັດຕາເລັ່ງຢູ່ໃນກໍລະນີນີ້ ເຮົາກໍຈະ ຄວາມແຮງຕົວນີ້ເທົ່າກັບມວນສານຄູນອັດຕາເລັ່ງ, ແຕ່ເຮົາມີຄວາມແຮງເທົ່າກັບໄຟຟ້າບັນຈຸຄູນໃຫ້ຄວາມເຂັ້ມທົ່ງໄຟຟ້າ, ເຊິ່ງຢູ່ໃນນີ້ເຮົາຈະມີວ່າ Q ຕົວນີ້ຄູນໃຫ້ E ເທົ່າກັບ M ຄູນ A. ຖ້າຖອນເອົາອັດຕາເລັ່ງກໍຈະເທົ່າກັບ QE ຕົວນີ້ສ່ວນໃຫ້ M ທີ່ເຫຼືອກໍແທນຄ່າຢູ່ໃນນີ້. ເຮົາຈະໄດ້ອັດຕາເລັ່ງເທົ່າກັບ 1.6 ຄູນ 10 ກຳລັງລົບ 19 ຄູນໃຫ້ 1 ຄູນ 10 ກຳລັງ ຄູນໃຫ້ 10 ກຳລັງ 4 ສ່ວນໃຫ້ 9 ຄູນ 10 ກຳລັງລົບ 31 ກິໂລກຣາມຢູ່ໃນນີ້. ອັດຕາເລັ່ງຂອງເຮົາຈະອອກມາຢູ່ໃນນີ້. ຕົວນີ້ຈະຂັດກັນ ແລະກໍຂັດກັນ ຈະມີຄ່າທຽບເທົ່າກັບ 1.8 ຄູນ 10 ກຳລັງລົບ 15 ຂໍໂທດທີ 15 ແມັດຕໍ່ວິນາທີກຳລັງສອງ. ອັນນີ້ຈະເປັນຄ່າອັດຕາເລັ່ງຢູ່ໃນຂໍ້ນີ້. ສຳລັບການຄິດໄລ່ເລກ ບາງທີອາຈານກໍຈະຫານຜິດ, ແຕ່ພວກນ້ອງສາມາດຫານຄືນເບິ່ງວ່າຢູ່ໃນຂໍ້ນີ້ຄວາມເລັ່ງອອກເທົ່າໃດ. ສຳລັບສູດກໍຈະມີພຽງແຕ່ເທົ່ານີ້ຢູ່ໃນຂໍ້ທີ 3 ນີ້.